ໂອ້ ໄດ້ເຊີຍ ໂນ່ ຍັງນີ້ ໂອ້ ອໍ ໂດຍ ຊ່າງ ແລະ ໂອ້ ເປັນຈັ່ງໃດບາດນີ້? ຢ່າ ເອີ ອ່ະ ນັ່ງຂ້າງຫັ້ນກໍໄດ້ ນ້ອງບຸດເຈົ້າ. ໂອ້ ນີ້ບໍ່ເຈົ້າຂອງເຮືອນ? ໂດຍ ອໍ ໂດຍ ໂດຍ. ເອົາ ເປັນຈັ່ງໃດນ້ອງ? ໂດຍ ຄືຢືນຈ້ອງມອງຢູ່ເນາະ. ໂອ້ຍ ເອົາ ອີກບໍ່ດົນບໍ່ນານເນາະ ອີກບໍ່ດົນບໍ່ນານ ໂກນລໍພີ່ນ້ອງເອີຍເນາະ ສຸມຊ່ອຍກັນ ອາດຈະແລ້ວເສັດສິ້ນເນາະ. ທາງນ້ອງເພິ່ນກໍຕິດຕາມ ຖືວ່າບໍ່ໄດ້ໄປທາງໃດພີ່ນ້ອງ ຕັ້ງແຕ່ເລີ່ມປຸກສ້າງບ້ານເຮືອນຊານນີ້ແຫຼະເນາະ. ຖືວ່າມື້ນີ້ເປັນມື້ທີສອງເນາະນ້ອງເນາະ ແຕ່ວ່າຍອມຮັບວ່າຊ່າງນີ້ເພິ່ນກໍໄວເນາະນີ້ ຂຶ້ນຫຼັງຂຶ້ນສີຍົວແຫຼະ ດຽວເດີນຂ່າວເດ້ນີ້ ບໍ່ແດງນີ້ກໍແມ່ນປູແປ້ນປູຫຍັງ. ໂອ້ຍ ຢ້ານແຕ່ງົບຫັ້ນແຫຼະບໍ່ທັນພີ່ນ້ອງເອີຍເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກະເຂົ້າມາກັນອີກມື້ນີ້ກະພີ່ນ້ອງເນາະ ຢ້ຽມຢາມຖາມຂ່າວ ເວລາກະ ໂອ້ 3 ໂມງແລ້ວບໍ່ຈັກເນາະພີ່ນ້ອງເນາະ. ໃນຕອນນີ້ກະທາງບ່າວບຸນບ້ານປ່າກະແກ່ບົງກົບມາໃຫ້ທາງນ້ອງບຸດສະບານີ້ແຫຼະພີ່ນ້ອງເນາະ. ແຕ່ວ່າງານນີ້ທາງນ້ອງເພິ່ນຊິໄດ້ອອກກຳລັງກາຍບໍ່ຈັກເນາະ ຈະວ່າຊິໄດ້ໂຊພະລັງບໍ່ຈັກພີ່ນ້ອງເອີຍເນາະ. ແບກບົງກົບຂຶ້ນໄປໃຫ້ຊ່າງຢູ່ເທິງເຮືອນພຸ້ນບໍ່ຈັກເນາະ. ເພາະວ່ານ້ອງເພິ່ນນີ້ໂຕໃຫຍ່ແລ້ວພີ່ນ້ອງເນາະ. ໂອ້ຍເນາະ ເອົາ ຕິດຕາມຮັບຊົມເບິ່ງນຳກັນພີ່ນ້ອງເນາະ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ອັນນີ້ກະຢູ່ທີ່ບ້ານແກ້ງທອງ ເຊິ່ງເປັນເມືອງເຊໂປນ ແຂວງສະຫວັນນະເຂດນີ້ແຫຼະພີ່ນ້ອງເນາະ. ເອົາ ບໍ່ແຈ້ງຊື້ນ້ຳນີ້ມາໃຫ້ຢູ່ພີ່ນ້ອງ ແຕ່ບໍ່ຮູ້ວ່າຊ່າງນີ້ເພິ່ນເຮັດນຳກັນຈັກຄົນອັນນີ້ເນາະ. ດຽວຖາມເບິ່ງກ່ອນ. ເອົາ ເປັນຈັ່ງໃດເນາະ ດີໃຈຫຼືວ່າເມື່ອຍ? ດີໃຈ ດີໃຈເນາະ. ໂດຍ ເຫັນນັ່ງເບິ່ງຈ້ອງມອງຢູ່ ກົ້ມເງີຍຢູ່ໂດດ ໂອ້ຍ ເອົາ ດີໃຈນຳເດີນ້ອງເດີ. ໂດຍ ອັນນີ້ແຫຼະເປັນບ້ານເຮືອນຊານທີ່ພັກພິງ ພໍນ້ອງນຸ່ງແລ້ວຊິໄດ້ຢູ່ສະດວກສະບາຍເນາະ. ບັດນີ້ອັນ ໄດ້ລະ ດຽວລໍລຸ້ນເບິ່ງນຳກັນເນາະ ທາງບ່າວບຸນພຸ້ນແຫຼະເດີ ເພິ່ນຊິເອີ້ນໄປ ໄປເດີ. ໃສພໍ່ເຈົ້າໄປໃສຊັ້ນ? ໄປອາບນ້ຳ ໄປອາບນ້ຳ. ໂດຍ ໂອ້ ຫາຢູ່ຫາກິນບໍ່? ໂດຍ ທາງຊ່າງເຮົາເຮັດວຽກນຳກັນຈັກຄົນອັນນີ້ເນາະ? ສີ່ຄົນ ສີ່ຄົນບໍ່? ໂດຍ ໂອ້ຍເນາະ ນີ້ລະ ດຽວເອົານ້ຳອັນນັ້ນມາໃຫ້ທາງຊ່າງກ່ອນ ສະປອນເຊີພວກນີ້ແຫຼະ ເພິ່ນເພີ່ມພະລັງແລ້ວບໍ່ມື້ນີ້? ເພີ່ມແລ້ວ ອັນນັ້ນເບົາຈຳຊື້ມາ ເຕັມຮ້ອຍ. ໂດຍ ໂດຍ ບໍ່ເປັນຫຍັງ ດຽວເອົາມາໃຫ້ເພິ່ນເພີ່ມອີກກໍໄດ້ເນາະ. ໂດຍ ໂອ້ ພຸ້ນແຫຼະພີ່ນ້ອງ ໄປພຸ້ນແຫຼະ ຍ່າງຂຶ້ນໄປຫາທາງບ່າວບຸນກໍໄດ້ເນາະ ໄປເບິ່ງເທິງເພິ່ນພຸ້ນແຫຼະ. ດຽວບ່າວເຊີງໄປເອົານ້ຳອັນນີ້ມາໃຫ້ທາງນ້ອງເພິ່ນໄປແຈກໃຫ້ທາງຊ່າງກ່ອນ. ໂອ້ ເນາະ ຊົງນີ້ແບບດຽວກັນເລີຍເນາະ ເຮືອນຊານຂອງທາງນ້ອງມາຍ ນ້ອງທາຍເນາະ ນີ້ແຫຼະ. ເອົາ ອັນນີ້ມາຢືນລໍຖ້າທາງບົງກົບ ທາງບ່າວບຸນໂບກເດີ. ເຄີຍໂບກລົດຢູ່ບໍ່? ໂອ້ ນີ້ໆ ເອົາໄປ ແມ່ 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 ເອີ ອ້າຍ ບໍ່ໄດ້ຫາ ເອີ ເອົາ ມາ ມາ ເດີ ອາຈໍນະ. ໂອ້ ມັດເຕັມຄາຣາເບວເລີຍນີ້ເນາະ. ແມ່ນເວົ້າໄດ້ຢ້ານເດ້ ມາຫານ້ອງເພິ່ນຮອບແລກມື້ນັ້ນ. ໂອ້ຍ ອັນນີ້ແຫຼະພີ່ນ້ອງ ມາ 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 ລົງມາເລີຍ. ໝູນ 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 ລົງບາດນີ້. ພໍ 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 ພໍແລ້ວ ພໍ ພໍ. ພໍ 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 ຈົມເອົາ ມັນຂຶ້ນນູນແລ້ວມັນຊິໄຫຼ. ເອົາ ມາບາດນີ້ ມາຈັບມາບາຍເບິ່ງ ນ້ອງບຸດ. ແກ້ເຊືອກກ່ອນເດີ ແກ້ເຊືອກກ່ອນ ແນມຫຼົ່ນຢູ່ນີ້. ໂອ້ ອັນຕະລາຍເນາະ. ເອົາມານີ້ແລ້ວຕອກ ເຮົາກໍໄດ້ຈອດຫັ້ນ. ຢຽບເບິດແລ້ວ ແຕກເບິດແລ້ວລົດ. ໝຸ່ນໝົດແລ້ວເນາະ. ເອົາ ຢຳຕຳຕາມັນເດ້. ໝິ່ນຈັກນີ້. ໂອ້ໂກຍ ຮຽບຮ້ອຍ. ຮ້ອຍ. ແມ່ນແລ້ວນະ ມັນຫັກ ຂອບຕາມັນແລ້ວນັ້ນ ແຕກແລ້ວ. ນີ້ແກ່ຂອງໜັກກັນ ແນວນີ້ເລີຍພີ່ນ້ອງເນາະ. ລະວັງແຫຼະ. ລະວັງ ສຸດແຕ່ລະວັງ. ມັນກະແທກເດ້ ມັນກະແທກ ຕ່ຳແລ້ວເດ້. ໃຊ້ເຮົາແກ້ບາດນີ້ເນາະ. ເດ້ ນ້ອງບຸດ ແກ້ຢູ່ໃສລະ? ເບິ່ງຊ່ອຍອ້າຍເພິ່ນຢູ່ຫັ້ນ. ເລັ່ງພາລົງງຸ້ມປາອີກເດ້ນີ້. ມຸດລຳນ້ຳບໍ່? ເອີ ດຳນ້ຳເດ້ ມຸດນ້ຳ. ເບິ່ງເດີ ມັນໄດເດີ ຊຸກໄວ້ເດີ. ພີ້ມາຢູ່ຝັ່ງນີ້ກໍໄດ້. ມັນຢູ່ ແຕ່ມັນບໍ່ຢູ່ແລ້ວ ມັນຈະຍັງຕຳແວ່ນນີ້. ໂອ້ຍ ໃສ່ກະຈົກຫັ້ນຍັງຫຍຸ້ງອີກເດ້ຫະ. ເຮັດອີກແລ້ວ ເສຍແລ້ວ. ເບິ່ງເດີ ຢຽບມາຈໍເດີ ຂ້າງຫຼັງເຈົ້າຫະ ກອບໂລດໄດ໋ຫະ. ລອຍຈັນອອກເມືອແລ້ວບໍ່? ທາງມື້ນີ້ ທາງລອຍຈັນລົງສາລະວັນ ທາງບຸນຫາກໍມາມື້ວານນີ້. ຂ້ອຍກໍຫາກໍໄດ້ມາໄດ້ສອງມື້ ຂ້ອຍກໍ ພຸ້ນແຫຼະ ວັນທີ 20 ພຸ້ນແຫຼະ ຊິໄດ້ເດີນທາງ. ໄປເຮົາ ເອົາໄວ້ໃສ? ຖາມຊ່າງຢູ່ຫະ. ຊ່າງເອີຍ ໃສຊ່າງ ອັນ ມາຈັບມາບາຍເບິ່ງຢູ່ຫາ ຈັກນັ້ນ ເອົາໄວ້ໃສນີ້? ເອົາ ໄວ້ຖິ້ມໄວ້ນີ້ກໍໄດ້ຕິ. ຊ່າງເພິ່ນກໍເຮັດວຽກຢູ່ແລ້ວ ຍ່າງມາເລີຍ. ໄວ້ແຖວນີ້ບໍ່? ຮະ? ເອົາໄວ້ໝ່ອງກະມັນບໍ່ເກະກະຫັ້ນແຫຼະ ຊຸມເຈົ້າສະດວກໝ່ອງໃດກໍໄວ້ໝ່ອງນັ້ນລະ. ເອົາລົງນີ້ເລີຍບໍ່? ເອົາແຮມບໍ່? ເອົາແຮມ ເອົາແຮມບໍ່? ມີບໍ່? ຮະ? ວ່າມີບໍ່? ມີບໍ່ລະ? ອາແຮມບໍ່? ອາແຮມ ອາແຮມ ອາແຮມ. ໃຫ້ລາວຈັບແບກໂລດນະ. ແບກດ້ວຍ ແບກລອງເບິ່ງເດີຫະ. ໄດ້ບໍ່? ໂອ້ ລະດັບນີ້ຊິບໍ່ໄດ້. ໂອ້ ບໍ່ ນີ້ໃຫ້ນ້ອງບຸດນີ້ແບກຄົນດຽວນີ້ນະນີ້. ໂອ້ຍ ຂະໜາດເຮືອລາວຈັບປີກແລ້ວ. ຈັບຢູ່ ເອົາລອງເບິ່ງຢູ່ເດີ. ໂອ້ ມີຈັກບົ້ງນີ້? ມີສີ່ ຫ້າ ຫົກບົ້ງເນາະ. ເອົາລອງໃຫ້ພໍ່ຊຽງເບິ່ງເດີ. ເອົາ ໜຶ່ງ ສອງ ເອົາເລີຍຊ່າງ ຊິໃຫ້ນ້ອງເພິ່ນແບກເບິ່ງກ່ອນ. ເອີ ທົດລອງເລີຍ ທົດລອງ ທົດລອງໜັກນະ ວ່າຄວາມແຮງເພິ່ນ. ໜຶ່ງ ໜຶ່ງ ສອງ ໂອ້ ໄດ້ເຊີຍ. ໂນ້ ຍັງນີ້. ໂອ້ ຂະໜາດລົດຈັກຂ້ອຍຍັງໃຫ້ແບກຂ້າມເຊມາເລີຍ. ບໍ່ ນ້ອງເພິ່ນໂຕໃຫຍ່ເນາະ. ນ້ອງເພິ່ນໂຕໃຫຍ່. ອັນນີ້ມືເດີ ວາງ ວາງ. ເບິ່ງເດີ ມືໃດ. ອັນງາມເລີຍມື້ນີ້. ຂ້ອຍເຫັນແບກຊີ້ນີ້ ເຫັນແຕ່ນ້ອງໝູນັ້ນພຸ້ນລະຂ້ອຍ. ໂອ້ ໝູອັນຜົມສັ້ນບໍ່? ໝູຜົມສັ້ນຢູ່ບ້ານໂພນຊິມນະ. ໂອ້ ນັ້ນກໍແບກເນາະ. ໂອ້ຍ ມັນສໍ້ໄດ້ນັ້ນນະ ລັກຫົວນີ້ກົ້ນແບກແລ້ວເນາະ. ເລືອດເດ້ນັ້ນນະ. 80 ເບິ່ງ 80 ແລ້ວປະຕູເຮືອນຊານໃຫຍ່ ອັນຫ້ອງນ້ຳນະ 70. ເອົາ ຄົບປານນີ້ເນາະ ເຫຼືອແຕ່ບານບໍ່? ເຫຼືອແຕ່ບານ ແລ້ວກໍໄມ້ເຊລາ ແລ້ວກໍຫຼັງຄາ. ທີ່ວ່າ ພວກລູກກອກລູກກອນຫຍັງນີ້ແຫຼະເນາະ. ແມ່ນ ທີ່ວ່າຂາດຫຼັກໆຕອນນີ້ນະ ເພາະວ່າຄ່າຊ່າງເຮົາແນະໄວ້ແລ້ວເດ້. ພວກບັນໄດນີ້ຄັນບໍ່ມີກໍເອົາເຮັດບັນໄດຂັ້ນເອົາກ່ອນເນາະ. ບັນໄດມັນກໍໄມ້ ໄມ້ມີແລ້ວ. ໂອ້ ໂອ້ ເອົາ ຮຽບຮ້ອຍ ຮຽບຮ້ອຍ. ນເອົາງົວນີ້ງາມເລີຍ ລາວມາໃໝ່ເລີຍ. ຄັກຢູ່ເນາະ. ແຕ່ວ່າຮ້ານລາວນີ້ ໃຊ້ໃນສິນຄ້າຖືກແດ່. ທຳມະດາຢູ່ນີ້ ທຳມະດາທົ່ວໄປຢູ່. ຮ້ານອື່ນແພງເດ້ ເມືອງຢືນນີ້ກະ ເທົ່າໃດກໍໄປຊື້ຫວານ 300,000 ເກືອບ 500,000 ບໍ່ 400,000 ປາຍ. ອັນນີ້ 300,000 300,000 ສ່ຳກັນໝົດເລີຍ ນ້ອຍໃຫຍ່ລາຄາດຽວ. ແຕ່ວ່າຮ້ານອື່ນນີ້ 350,000 ໄປແລ້ວວົງໜຶ່ງເນາະ. ແພງເດ້ ແຄ່ນີ້ນະ. ແຕ່ວ່າຮ້ານລາວນີ້ຂາຍຖືກຢູ່ເນາະ. ແຕ່ວ່າເຮົາກະງານແຖວໃກ້ຈຶ່ງເອົາໄດ້ເນາະ. ແມ່ນ. ແຖວໄກເຮົາກະເອົາບໍ່ໄດ້ ເພາະວ່າມັນແກ່ມາເທື່ອ ຢ້ານມັນຫຼົ່ນຢູ່ນັ້ນ. ຕຳຕາລົດແຕກເນາະ. ແຕກແລ້ວຕອນນັ້ນ ຮຽບຮ້ອຍແລ້ວ. ແມ່ນແລ້ວ ໂຕຂອບໆ ມັນຫຼຸດ ມັນຕົກເດ້ ຕອນມານະ ນີ້ນະ ມາຕົກຢູ່ນີ້ ທາງມັນຍາກເດ້. ຂອບເລີຍມັນເຕະອອກ. ຕ່ຳເນາະ. ເອົາ ບາດນີ້ເນາະ ເບິ່ງຊີ້ແຈງນຳກັນເນາະ ລາຍລະອຽດເບິດເທົ່າໃດ ແລ້ວກະພູດຄຸຍນຳກັນອີກເນາະ. ລາຍລະອຽດກັນນີ້ແຫຼະ. ສະເພາະວົງກົບນີ້ 2,100,000 ເນາະ ເພາະວ່າວົງລະ 300,000 ນີ້ ເຈັດວົງເນາະ 300,000 ອີກເຈັດວົງ 2,100,000 ພໍດີ ເທົ່າກັບຕອນນີ້ນະ ມີແຕ່ວົງກົບຊື່ ອັນວ່າມາບັດນີ້ນະ ມີແຕ່ວ່າຖ້າມີງົບມາເພີ່ມເຕີມພຸ້ນນະ ແຕ່ຊິໄດ້ຊື້ມາເພີ່ມອີກ. ເຮັດໄປຕາມງົບຫັ້ນແຫຼະ. ເພາະວ່າງົບຕອນນີ້ນະ ເຮົາຫັກໄວ້ເປັນຄ່າສ້າງເດ້ ໃນອັນນ່າ ແຕ່ລະຄົນນະ ມາລວມກັນນະ ແຕ່ມັນເຫຼືອໄດ້ແຕ່ຕອນນີ້ ເຫຼືອໄດ້ແຕ່ວ່າມາຊື້ວົງກົບນີ້ເນາະ ເຫຼືອກັນດຽວບໍ່ຫຼາຍຕອນນີ້ ເທົ່າກັບນຳມາບຸນຕອນນີ້ເຫຼືອຢູ່ 10,900,000 ເພາະວ່າທັງໝົດທັງມວນມັນ 13 ລ້ານເດ້ ມາຊື້ໄປນີ້ກະ 2,100,000. ຕອນນີ້ມີແຕ່ວ່າເກັບໄວ້ໃຫ້ຄ່າສ້າງເນາະ ສ່ວນທີ່ເຫຼືອກະຝາ ຫຼັງຄາ ບານປະຕູ ແລ້ວກະບານພັບເນາະ. ຫຼາຍຢ່າງ ຊຸດລ່າງ ບັນດອກບັນໄດກໍຍັງບໍ່ທັນໄດ້ນີ້ເດ້. ຫຼາຍຢູ່ ລວມໝົດແລ້ວນີ້ປະມານ 20 ປາຍລ້ານ ເພື່ອຊິພໍ ນັ້ນແຫຼະ ເພື່ອຊິອັນນ່າໄດ້ສຳເລັດຫັ້ນນະ. ມາຕໍ່ນຳກັນເນາະ. ໂອ້ຍ ເອົາ ຍິ້ມເປີຍໆແລ້ວບັດນີ້. ດີໃຈນຳເນາະ. ໂດຍ ເຫັນຮູບຮ່າງບ້ານເຮືອນຊານ ມື້ວານມື້ກ່ອນນີ້ຄືວ່າຍັງເຫັນເຮືອນຫຼັງເກົ່າຢູ່ເນາະ. ໂດຍ. ມາມື້ນີ້ບັດ ໂອ້ ພີ່ນ້ອງເອີຍ ອັນນີ້ແຫຼະເນາະ ວາສະໜານ້ອງເພິ່ນ ພີ່ນ້ອງເອີຍເນາະ. ນີ້ ອັນນີ້ພໍ່ຈະມາແຕ່ໃສຊັ້ນ? ມາແຕ່ອາບນ້ຳ. ຫາປາບໍ່? ບໍ່. ອັນຕັ້ງແຕ່ເຂົາເຈົ້າຍໍຂຶ້ນນີ້ ເຈົ້າຂຶ້ນໄປເທິງຈັກເທື່ອແລ້ວ? ຍັງບໍ່ທັນຂຶ້ນ. ອັນນີ້ເຄີຍບໍ່? ໂດຍ. ເອົາຊະ ເອົາອັນນີ້ຂຶ້ນໄປໃຫ້ທາງຊ່າງ. ໂດຍ. ໂດຍ ກະທິງແດງເນາະ. ໂດຍ. ບໍ່ ບໍ່ກ້າຂຶ້ນບໍ່? ບໍ່ວ່າ. ໄດ້ຫັກອ່ະ. ໂອ້ ເອົາ ລະວັງເດີ ເບິ່ງໄດ໋. ເອົາ ຂຶ້ນເບິ່ງນຳແດ່ ປຶບ ອໍ ໂດຍ ຊ່າງ ແລະ ໂອ້ ເປັນຈັ່ງໃດບາດນີ້? ຢ່າ ຂຶ້ນໄດ້ລົງບໍ່ໄດ້ບາດນີ້ ເອົ້າ ລົງໃສບາດນີ້? ໂອ້ຍເນາະ ໄວເນາະ ເທິງໆກໍເຫຼືອແຕ່ອັນໃສ່ຊິຍົວເນາະ ເລັກນ້ອຍກໍແມ່ນໃສ່ຂ້າວກໍແມ່ນແລ້ວແຫຼະນີ້. ຄັກຢູ່ພີ່ນ້ອງເອີຍ ໄວໆໆໆ ຂ້ອຍລົງກ່ອນເດີ. ຄົນໂຕໃຫຍ່ພີ່ນ້ອງເນາະ ໂຢ ໂອ້ຍ ໄດ້ບັນໄດນັ້ນຊັບ. ໂອເຄ ເອົາ ໄປ ຍ່າງມາພີ້ກ່ອນກໍໄດ້ເນາະ ມັນຍັງຕົກຫັ້ນນະ. ອັນນ່າ ເຮືອນຫຼັງນີ້ ລາວຢູ່ເຮືອນຢູ່ບໍ່ ຫຼັງນີ້ນ້ອຍ? ຢູ່. ມັນຜູ້ຍິງເດ້ ແມ່ລູກນ້ອຍບໍ່? ໂດຍ. ລາວມີລູກຜູ້ໜຶ່ງ. ລາວຢູ່ເຮືອນຢູ່ບໍ່ດຽວນີ້? ຄັນບ່າວຊຽງຊິອັນນັ້ນ ຊິຖ່າຍຄລິບ ລາວກະໄປຮ້ອງລາວຢູ່ນ້ຳເຊ. ເອົາ ລາວຢູ່ນ້ຳເຊຊັ້ນບໍ່? ໂດຍ. ອໍ ພໍບ່າວຊຽງມີເຂົ້າ ບ່າວຊຽງໃຫ້ລາວ ນັ້ນລາວຢູ່ນຳກັນຈັກຄົນນັ້ນ? ສາມຄົນ ຜົວລາວ ແລ້ວກະລູກນ້ອຍໆ ຜູ້ໜຶ່ງ. ຄົນແບບວ່າຄົນໃນບ້ານນີ້ບໍ່? ບໍ່ ລາວຢູ່ບ້ານຫ້ວຍຮອກ ລາວມາເອົາຜົວຢູ່ບ້ານຂ້ອຍ. ອໍ ມາເອົາຜົວ ມາສ້າງຄອບຄົວຢູ່ພີ້ເນາະ. ໂດຍ. ແຕ່ວ່າລາວນະຢູ່ນ້ຳເຊພຸ້ນບໍ່? ໂດຍ ລາວຊັກເຄື່ອງ. ຊັກເຄື່ອງຢູ່. ໂດຍ. ໄກບໍ່ນ້ຳເຊ? ບໍ່ເຄີຍໄປຈັກເທື່ອເດ້. ບໍ່ໄດ້ໄກ. ໄປເບິ່ງວ່າຊະນ້ອງຈັກໜ້ອຍ. ອັນເຂົ້ານ້ຳເຂົາເຈົ້າໄດ້ໃສ ຢູ່ກິນກັນໄດ້ຊະເນາະ ເຂົາເຈົ້າຢູ່ໃກ້. ລາວກໍບໍ່ມີຄືກັນ ຄືນ້ອງຄືກັນ. ເວລານັ້ນ ເວລາໄປ ເວລາມີເຂົ້າກິນ ລາວໄປຮັບຈ້າງເຂົາ ລາວກໍຊື້ເຂົ້າໂລຄືກັນ. ລາວກໍທຸກຍາກຄືກັນ. ເອີ ເຮືອນລາວກໍໜັກຢູ່ເດ້ເນາະ. ໂດຍ. ແຕ່ວ່າມາກ່ອນໜ້ານະ ຜ້າກະຈາດເນາະ ມື້ນີ້ລາວປ່ຽນໃໝ່ເລີຍເນາະ. ໂດຍ ລາວ ອັນນັ້ນລາວເຮັດເອງ ຜົວລາວ ແລ້ວກະ ໃຊ້ຊັກຢູ່ພຸ້ນບໍ່ ຢູ່ເຊພຸ້ນບໍ່? ໂດຍ. ບໍ່ໄດ້ເຄີຍລົງຈັກເຊຈັກເທື່ອໄດ໋ ເຊບ້ານເຈົ້ານີ້ ພາໄປເບິ່ງໄດ້ບໍ່? ໄດ້. ອ່ະ ຈະໄປເບິ່ງເຊກ່ອນເດີບ່າວບຸນເດີ. ເອີ ແທ້ນະ ຢູ່ໝ່ອງໃດເຊ? ໄປທາງນີ້. ໄປ ດຽວລົງໄປເບິ່ງກ່ອນ ແລ້ວກໍລາວນຳໄປຊັກເສື້ອຜ້າຢູ່ນີ້ເນາະ. ໂດຍ. ໂອ້ ບໍ່ໄດ້ຍ່າງມາຈັກເທື່ອເດ້ນີ້ ມາສ່ວນຫຼາຍກໍມາແຕ່ຮອດເຮືອນນ້ອງເພິ່ນນີ້ກໍກັບເລີຍ. ໂອ້ ນີ້ກໍເຈົ້າເຮັດທາງເລີຍເນາະ. ໂດຍ. ໃສ ໄປນັບຍ່າງກ່ອນເຈົ້າ. ນ້ຳເຊ. ໂອ້ ເຈົ້າຫາປູຫາປາເນາະ. ໂດຍ. ໃຜຢູ່ຢູ່ບໍ່? ນັ້ນ. ໃສ? ໂອ້ ພີ່ບອຍ ຫາກິນຫັ້ນບໍ່? ຈູ້ ແມ່ນ ເລາະນັ້ນ. ໂອ້ ແມ່ນບໍ່ ງອມໆຜູ້ດຽວນະ? ແມ່ນ. ເອີ ພີ່ບອຍ ຈູ້ ນອນແມ່ກີ້ ນອນແມ່ຊະ ນອນແມ່ຊະ. ລູກລາວຢູ່ກັບໃຜຊະນະ? ກັບຜົວ. ນອນມີເດົາເອີຍ ມີຈູ້ຕິກີ້ນະ ນອນຖ່າຍເມື່ອຍ. ບໍ່ ຄັນລາວຫາກິນຢູ່ພຸ້ນກໍຢ່າລະ ມີແຕ່ວ່າ ອັນນ່າ ຜົວລາວຢູ່ເຮືອນຫັ້ນບໍ່? ແມ່ນ. ຜົວຢູ່ເຮືອນກັບລູກຫັ້ນເນາະ. ຢ້ານຜົວລາວບໍ່ຮູ້ພາສາລາວ. ບໍ່ເປັນຫຍັງ ເຈົ້າເປັນລ່າມໃຫ້ອ້າຍກໍໄດ້. ບໍ່ເປັນຫຍັງ ໃຫ້ລາວຫາກິນໄດ້ກໍໄດ້ ເອົາເນາະ. ພີ່ບອຍ ເພື່ອບອຍດົກບໍ່? ມີຄົນຢູ່ເຮືອນຢູ່ແມ່ນບໍ່? ເອີ ເຈີ ເຈີ ຄັນເພື່ອບອຍດົກເຈີ ນອນຈົນເພື່ອບອຍເຈີ. ໂອເຄ ໄປເນາະ. ໂອ້ ພີ່ນ້ອງເອີຍເນາະ ເບິ່ງ ເປັນຕາເຢັນແທ້ນ້ຳນີ້ເນາະ. ໂດຍ. ໂອ້ ເອົາ ຍ່າງກັບຂຶ້ນອີກກ່ອນພີ່ນ້ອງເອີຍ ເພາະວ່າເຫັນເຮືອນນີ້ແຫຼະ ກໍເລີຍ ກ່ອນມື້ໜ້ານະ ບໍ່ເຊີງສັງເກດນະພີ່ນ້ອງ ກໍເລີຍຢາກແວະ ດຽວຊິເອົາເຂົ້າໃຫ້ທາງຄອບຄົວເພິ່ນເນາະ. ໂດຍ. ເພາະວ່າມີເຂົ້າທາງພໍ່ຫົງຄຳຍັງເຫຼືອຢູ່ນະພີ່ນ້ອງເອີຍເນາະ. ດຽວໃຫ້ທາງນ້ອງບຸດສະບານີ້ແຫຼະເປັນລ່າມ ນຳສະພານສົ່ງຕໍ່ນຳກັນເອງ. ດຽວພົບເຈີກັນຢູ່ລົດພຸ້ນແຫຼະພີ່ນ້ອງເອີຍເນາະ. ເອົາ ຍ່າງຊ່ຳນີ້ຊື່ກໍເມື່ອຍເລີຍ. ເອົາ ນີ້ແຫຼະພີ່ນ້ອງເນາະ ເຮືອນຊານຫຼັງນ້ອຍໆນີ້ແຫຼະເນາະ ເບິ່ງກໍ ໂອ້ຍ ເອົາ ນ້ອງບຸດ ເອົາມາ ເອົາຫິ້ວເຂົ້າໃຫ້ນັ້ນນະ ຂຶ້ນໄປໃຫ້ລາວກ່ອນເນາະ ຂອງຝາກ. ເພາະມື້ນັ້ນກໍໄດ້ຖາມ ບໍ່ໄດ້ເປີດກ້ອງນະພີ່ນ້ອງ ວ່າຊິມາຢ້ຽມຢາມລາວ ຢູ່ນຳກັນອັນນີ້ເນາະ. ໂດຍ. ໂດຍ ໂດຍ ໄປ ຂຶ້ນໄປໂລດ ຂຶ້ນໄປນຳກັນຫັ້ນແຫຼະ. ເອີ ໄປ ເອົາ ນັ່ງຂ້າງຫັ້ນກໍໄດ້ ນ້ອງບຸດເຈົ້າ. ໂອ້ ນີ້ບໍ່ເຈົ້າຂອງເຮືອນ? ໂດຍ. ອໍ ໂດຍ ໂດຍ ເອົ້າ ຢູ່ດີມີແຮງ ສະບາຍດີເນາະ. ໂດຍ ສະບາຍດີ. ໂອ້ຍ ຄືຂີ້ມູກຍ້ອຍແທ້ນະ ບໍ່ລູກ? ເອີ ເຮັດມູກຢູ່ຫາ ເອີ. ເອົາ ຫັ້ນແຫຼະ ບໍ່ຊຽງມາເບິ່ງຈ້ອງມອງຫຼາຍຮອບຢູ່ເນາະ ບໍ່ໄດ້ມີເວລາເຂົ້າມາ ວ່າສັງເກດຢູ່ ແຕ່ເຫັນເມຍເຈົ້າອັນອຸ້ມລູກນ້ອຍໃນມື້ນັ້ນກະ. ໂດຍ. ອັນນີ້ຢູ່ນຳກັນສາມຄົນຊັ້ນບໍ່ເນາະ? ໂດຍ ແມ່ນ. ອັນແຍກເຮືອນຕ່າງແລ້ວແມ່ນບໍ່? ໂດຍ. ອັນນີ້ນະເນາະ ແບບນອນກັນເນາະ. ໂດຍ. ອັນຜ້ານີ້ຫາກະປ່ຽນອັນນີ້ເນາະ. ແມ່ນແຫຼະ. ລູກຄົນດຽວເນາະ. ໂດຍ. ອັນເຮືອນອັນພໍ່ແມ່ຢູ່ໃສຊະເນາະ? ຢູ່ຂ້າງຫຼັງນີ້. ອໍ ຂ້າງໆນີ້ບໍ່? ເປັນອັນພີ່ນ້ອງກັນບໍ່ລະ? ບໍ່. ບໍ່ ເປັນອັນນັ້ນ ເປັນພີ່ນ້ອງໃນບ້ານນີ້. ເປັນຄົນບ້ານໃກ້ເຮືອນຄຽງນີ້ບໍ່? ໂດຍ. ຈັກປີແລ້ວອັນນີ້? ປີປາຍແລ້ວ. ປີປາຍ. ປີ 4 ເດືອນແລ້ວ. ເນາະ ບໍ່ມີຂະໜົມຊ້ຳ ມີແຕ່ເຂົ້ານີ້ແຫຼະເນາະ. ສ່ວນຫຼາຍເຂົ້ານ້ຳນີ້ຫາກິນແບບໃດຊະເນາະ? ຮັບຈ້າງ. ຮັບຈ້າງບໍ່? ໂດຍ. ຮັບຈ້າງແລ້ວກໍມາຊື້ເຂົ້າແບບນີ້ແຫຼະເນາະ. ໂດຍ. ໂດຍ ໂດຍ. ເອົາ ຈັ່ງວ່າຈັ່ງຄຸຍນຳກັນຊະເນາະ. ມື້ນີ້ເອົາເຂົ້າມາໃຫ້ ເພາະວ່າມື້ນັ້ນກໍເຫັນທາງເມຍເຈົ້ານີ້ຢູ່ໃຫ້ກິນເນາະ. ລອບໜ້າລອບໃນດຽວຈັ່ງຊິມາຢ້ຽມຢາມຖາມຂ່າວໃໝ່ເນາະ. ເຮົາກໍຂ່າວແດ່ນະພີ່ນ້ອງ. ເອົານີ້ເດີຫຼ້າເດີ. ໂດຍ. ເອົາເຂົ້ານີ້ເດີ ສອງຖົງເດີ ເຂົ້າໜຽວເດີ. ໂດຍ. ເອົາ ນ້ອງບຸດ ມີແຕ່ວ່າອັນ ໃຫ້ເຈົ້າຫັ້ນແຫຼະ ອັນເປັນຕົວແທນກໍໄດ້ ຝາກຂອບອົກຂອບໃຈທາງຜູ້ໃຫຍ່ເພິ່ນຫຼ້າເດີ. ໂດຍ. ທາງອັນພໍ່ຫົງຄຳເນາະ ທີ່ອັນອ້າຍເຄີຍເອົາຖົງຍັງຊີບໃຫ້ເຈົ້າຕອນນັ້ນແຫຼະເດີ. ໂດຍ. ເອົາ ນົບມືຝາກຂອບອົກຂອບໃຈເພິ່ນແດ່ເນາະ. ຂອບໃຈພໍ່ຫົງຄຳນຳເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ເຮັງ ຂໍໃຫ້ປັງໆເດີ ສາທຸ ແລະ ຂອບໃຈກັບບ່າວຊຽງນຳເດີ ທີ່ມາຊ່ວຍນ້ອງ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍ ເອົາ ສູ້ໆເດີເນາະ. ໂດຍ. ໂອກາດໜ້າດຽວມາຢ້ຽມຢາມຖາມຂ່າວໃໝ່ເນາະ. ໄປທາງນ້ອງບຸດກໍພຸ້ນແຫຼະເນາະ ເບິ່ງທາງຊ່າງນຳເນາະ. ໂດຍ. ຊ່ວງນີ້ກໍຢູ່ແຕ່ວົນວຽນນຳເຮືອນນີ້ແຫຼະເນາະ ເພາະວ່າ ໂດຍ ຖ້າບໍ່ເບິ່ງກໍບໍ່ໄດ້ແຫຼະ ເຈົ້າຂອງເຮືອນຊານເນາະ. ເຮົາຕ້ອງເບິ່ງເດ້. ໄປຊະ ເອົາ ສະບາຍດີເດີ. ສະບາຍດີ. ໂດຍ ເອົາ ໄປເນາະ. ໂອ້ ເອົາ ເບິ່ງເດີເນາະ. ເນາະ ເນາະ ນີ້ແຫຼະພີ່ນ້ອງເອີຍເນາະ. ໄປ ສຳລັບທາງນ້ອງບຸດກໍດຽວພຸ້ນແຫຼະເນາະ ດຽວມາຢ້ຽມຢາມໃໝ່ເດີນ້ອງເດີ. ໂດຍ ໂດຍ ໄປເນາະ. ເອົາ ຄລິບນີ້ກໍນີ້ແຫຼະພີ່ນ້ອງເນາະ ແວະມາຢ້ຽມຢາມ ມາອັບເດດເນາະ ໃຫ້ພີ່ໃຫ້ນ້ອງ FC ເຮົາໄດ້ຊົມເບິ່ງນຳກັນເນາະ. ດຽວຂໍຕົວເດີນທາງໄປຕໍ່ອີກກ່ອນ ພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ສະບາຍດີ.